ສະບາຍດີ ມາພົບກັນອີກແລ້ວເນາະ ກັບພວກເຮົາສອງຄົນເປັນຄລິບທີສາມເນາະ. ມື້ນີ້ເຮົາຊິມາເຮັດຫຍັງເອື້ອຍຢົງ? ມື້ນີ້ເນາະ ເຮົາຈະມາສອນວິທີການລີດສະກຣີນຈານເນາະ. ອຸປະກອນຂອງເຮົາກໍຈະມີຈານ ເຈຍຊັບລີເມເຊີນເນາະ ທີ່ຜ່ານການປິ່ນອອກມາເປັນຮູບກາຕູນ ຮູບປາແບບນີ້ເນາະ ງາມໆ ເທບກັນຄວາມຮ້ອນ ຄັດເຕີ ແລະ ມີດຕັດເນາະ. ເພື່ອບໍ່ເປັນການເສຍເວລາ ເຮົາມາເຂົ້າສູ່ຂັ້ນຕອນການລີດກັນເລີຍ. ເຈົ້າ, ສຳລັບອຸນຫະພູມເນາະ ເຮົາຈະໃຊ້ຄືກັນກັບລີດສະກຣີນຈອກທີ່ເຮົາເຄີຍໄດ້ສາທິດໄປກ່ອນໜ້ານີ້ເນາະ. ອຸນຫະພູມເຮົາຈະໃຊ້ຢູ່ 374 ແລະ ເວລາຈະໃຊ້ຢູ່ລະຫວ່າງ 120 ເນາະ. ເຈົ້າ, ກ່ອນອື່ນເນາະ ເຮົາກະມາບີບສະວິດປິດເປີດໂຕນີ້ເນາະ. ຈາກນັ້ນເນາະ ມາປັບອຸນຫະພູມ. ອຸນຫະພູມເນາະ ເຮົາເຄີຍປັບແລ້ວໄປກ່ອນໜ້ານີ້ເນາະ ແຕ່ວ່າໂຕນີ້ເຮົາຈະປັບໄປເລີຍ. ເຮົາຈະໃຊ້ຢູ່ 374 120 ເນາະ. ຈາກນັ້ນເນາະ ເຮົາມາລໍຖ້າຈົນກວ່າອຸນຫະພູມເຮົາຈະຮອດ 374 ທີ່ເຮົາຕັ້ງໄປ. ລະຫວ່າງທີ່ລໍຖ້າ ເຮົາມາປັບຄວາມອັດແໜ້ນຂອງຕົວເຄື່ອງກັນເລີຍ. ສຳລັບການປັບຄວາມອັດແໜ້ນເນາະ ເຮົາຈະປັບຕາມວັດສະດຸທີ່ເຮົາຈະພິມເນາະ ກໍຄືຈານ ເອົາມາເຂົ້າແບບນີ້ເນາະ ເອົາເຂົ້າເຄິ່ງກາງຂອງຈານ. ຈາກນັ້ນເຮົາກໍກົດຕົວໜ້າລີດລົງ. ຖ້າມັນເຄັ່ງຫຼາຍ ເຮົາກໍມາປັບໂຕນີ້ເນາະ. ໂຕນີ້ຈະເປັນປຸ່ມທີ່ປັບຄວາມອັດແໜ້ນຂອງຕົວເຄື່ອງ ຈະປັບ ຈາກນັ້ນໄດ້ແລ້ວ ເຮົາກໍນຳຈານອອກເນາະ. ຕໍ່ໄປເຮົາມາເອົາຮູບພາບເຂົ້າໜ້າຈານກັນເລີຍ. ເຈົ້າ, ສຳລັບການເອົາຮູບພາບເນາະ ລົງໄປໜ້າຈານ ເຮົາຈະເອົາໄວ້ຕົງກາງເລີຍ ກາງເລີຍ. ຈາກນັ້ນເນາະ ເຮົາມາເອົາເທບກັນຄວາມຮ້ອນໂຕນີ້ເນາະ ຕິດລົງໄປເລີຍ. ເຈົ້າເນາະ ເຮົາມາຕິດກັນເລີຍ ຕິດເລີຍເນາະ. ດຶງເຄັ່ງໆເນາະ ພະຍາຍາມດຶງສີ່ແຈໃຫ້ມັນເຄັ່ງໆ ເພື່ອບໍ່ໃຫ້ມັນເຄື່ອນທີ່ເນາະ ເວລາເຮົາພິມລົງໄປ ຈະໄດ້ແບບນີ້ເນາະ. ຕອນນີ້ອຸນຫະພູມເຮົາຮອດແລ້ວເນາະ. ຈາກນັ້ນເຮົານຳຈານເນາະ ສະວິງຂ້າງອອກກ່ອນ. ຈາກນັ້ນນຳຈານຂອງເຮົາເຂົ້າ ກໍບີບປຸ່ມວົງມົນໂຕນີ້ເນາະ ຈະມີສີ່ຫຼ່ຽມທາງໃນ ກົດເລີຍເນາະ. ເຮົາກໍເນັ້ນໜ້າລີດຂອງເຮົາລົງເລີຍ. ແລ້ວເວລາທີ່ເຮົາຕັ້ງ 220 ວິນາທີເນາະ ມັນຈະນັບຖອຍຫຼັງລົງເນາະ. ເຈົ້າ, ຕອນນີ້ເນາະ ອຸນຫະພູມ ແລະ ເວລາຂອງເຮົາໄດ້ນັບຮອດສູນແລ້ວ. ຈາກນັ້ນເຮົາມາກົດນີ້ເພື່ອຢຸດການແຈ້ງເຕືອນເນາະ. ຈາກນັ້ນເຮົາເອົາໜ້າລີດຂຶ້ນກັນເລີຍ. ແລ້ວສະວິງຂ້າງອອກມາຂ້າງນີ້ເນາະ. ຈາກນັ້ນນຳຈານຂອງເຮົາອອກມາເລີຍ ແລ້ວກໍແກະຮູບພາບອອກເລີຍ. ກໍຈະໄດ້ປະມານນີ້ເນາະ ສີສົດ ຮູບພາບເຮົາຄົມຊັດເລີຍເນາະ. ເຈົ້າ, ກໍຈົບລົງໄປເນາະ ສຳລັບຄລິບວິດີໂອການສາທິດວິທີການລີດຈານຂອງພວກເຮົາເນາະ. ສຳລັບລູກຄ້າທ່ານໃດສົນໃຈຢາກຮູ້ລາຄາໂປຣໂມຊັນ ແລະ ສິນຄ້າຂອງທາງຮ້ານເຮົາ ກໍສາມາດສອບຖາມໄດ້ທີ່ເບີ 020-55860-599 ຫຼື ສາມາດທັກເຂົ້າມາທາງເພຈເຮົາໄດ້ @laoscreentech. ມື້ນີ້ພວກເຮົາສອງຄົນລາໄປກ່ອນ, ພົບກັນໃນຄລິບໜ້າ. ຂໍຂອບໃຈ.